ເປົ້າໝາຍນຳໃຊ້ທຶນກູ້ຢືມຈຳນວນ 800 ລ້ານນີ້ ຊື້ແນວພັນກັບຊື້ອາຫານ ຊື້ລູກປາມາລົງໄວ້ 4-50,000 ຊັ້ນ. ຜ່ານມາເຮົາກໍເຄີຍເປັນພະນັກງານ ເມຍກໍເຮັດທຸລະກິດ ເລີ່ມຕົ້ນມາກໍເປັນຄ້າຂາຍ ໄດ້ຂາຍຍ່ອຍຂາຍນ້ອຍ ແລ້ວກໍມາຂາຍຫົວອາຫານ ສົ່ງນຳພີ່ນຳນ້ອງ ຄືວ່າບັນດາປາກະຊັງຕ່າງຢູ່ໃນນ້ຳຂອງ ຫຼາຍບ່ອນເຮົາເຄີຍໄດ້ສົ່ງເນາະ ປາກະຊັງຢູ່ແຂວງເຮົາໃໝ່ໆນະ. ເລີ່ມຕົ້ນຊື້ດິນປີ 2011 ປີ 2012 ກໍເລີ່ມລົດມາເຮັດມາຈົກໜອງນີ້ ເລີ່ມບາດດຽວເລີຍໂລດ. ເລີ່ມຕົ້ນທຳອິດທຳອິດນັ້ນ ລ້ຽງປາດຸກ ລ້ຽງປານິນ ປານິນມັນລ້ຽງເປັນລູກປາ ເປັນອະນຸບານ ສົ່ງລົງກະຊັງໃຫ້ເຂົາ ຊິຕົກປະມານຢູ່ໝູ່ 2 ລ້ານປາຍກວ່າໂຕຕໍ່ປີ. ດຽວນີ້ເຮົາຍັງມີລູກປາ ແຕ່ວ່າຕອບສະໜອງໃຫ້ຕະຫຼາດຕ້ອງການ ກໍມັນຄືລູກປາເຄິງວ່າຊັ້ນ ປາໄລຍະຍາວນະ ມາລົງໄວ້ 4-50,000 ຊັ້ນ. ຈາກໜອງທີ່ວ່າມັນຍາວເກີນ ໃຫຍ່ເກີນ ເຮົາເອົາປາຍາວ ເຮົາຂັ້ນໜອງ ອາດຈະແບ່ງອອກ 12 13 ໜອງ. ປາເຄິງຫຼັກໆ ກໍປາເພຍ ປາເອິນ ປາປາກ ປານິນຈຳນວນໜຶ່ງ ປາຕອງ ປາເໝັ້ນ ປາຫຍັງເຮົາກໍລ້ຽງໄປ ຊຸມນັ້ນ ແຕ່ວ່າຈຳນວນບໍ່ຫຼາຍປານໃດ ແຕ່ວ່າຫຼັກໆກໍແມ່ນປາເຄິງ ສົ່ງຕະຫຼາດປະມານ 2 ໂຕນ 2 ໂຕນປາຍ ສະເພາະປາເຄິງນະຊະ. ສຳລັບລາຄາມັນກໍມີສອງລາຄາ ລາຄາ 180,000 ກັບ 200,000 ລາຄາສົ່ງທ້ອງຕະຫຼາດ. ໂຕໃຫຍ່ຖ້າເປັນປາ 2 ໂລຂຶ້ນເມືອມັນ 200,000 ຂອງເຮົາຂາຍບໍ່ໄດ້ຂາຍຕໍ່ເນື່ອງ ຂາຍຕາມລະດູການມາ ປາຊຸມນີ້ມັນຮອບວຽນປີມັນຈັ່ງໃຫຍ່ມາຊະ. ແຕ່ວ່າເຮົາກໍມີຫຼາຍໜອງ ເຮົາຂາຍຕໍ່ໆມາເລີຍ ເຮົາລ້ຽງເຮົາກໍແບບຊ້ອນກັນ. ສຳລັບລູກຄ້າ ເປັນລູກຄ້າປະຈຳ ທີ່ຕິດຕໍ່ຊື້ຂາຍນຳກັນເປັນປະຈຳ. ຂາຍນີ້ແມ່ນ ທີໜຶ່ງແມ່ນຮ້ານອາຫານ ສອງແມ່ນຕະຫຼາດໃນເມືອງ ຕະຫຼາດນາເຟືອງຢູ່ຫຼັກ 14. ເປົ້າໝາຍນຳໃຊ້ທຶນກູ້ຢືມຈຳນວນ 800 ລ້ານນີ້ ສຳລັບທຸລະກິດຂອງເຮົາມັນກໍແມ່ນຊື້ແນວພັນກັບຊື້ອາຫານ. ແນວພັນກໍຄືຊື້ລູກປານີ້ ເພາະລູກປາເຮົາໄດ້ນຳເຂົ້າ ມັນເປັນລາຄາສູງຊຸມນີ້ ແລ້ວກໍອາຫານ ບັດນີ້ອາຫານເຮົາກໍໄດ້ໃຊ້ຫຼາຍ ເພາະປາຊຸມນີ້ເຮົາລ້ຽງມັນໃຊ້ເວລາດົນເດ້. ແຕ່ວ່າປີໜຶ່ງນີ້ຈັ່ງໃດກໍແມ່ນຂາຍຍາກ ເພາະວ່າເຮົາໃຊ້ເວລາ ຄືເອົາມາອະນຸບານນີ້ກໍລະດັບ 4 ເດືອນ ຈັ່ງໄດ້ເອົາຍ້າຍໄປລ້ຽງ ຈາກລ້ຽງໄປອີກ ມັນກໍລະດັບເປັນປີເຄິ່ງໄດ໋. ປາທີ່ຕະຫຼາດຕ້ອງການກໍມີແຕ່ສ່ຳໂລຂຶ້ນເມືອ ວ່າຊະ ເຮົາຂາຍໄດ້ ແຕ່ວ່າເຮົາໄດ້ຄັດເອົາໃນເວລາຂາຍ. ສຳລັບທຶນໂຕນີ້ກໍມັນເປັນຂໍ້ດີສຸດນັ້ນແຫຼະ ດອກເບ້ຍມັນຕ່ຳ ຊື້ອາຫານກໍຫັນຊື້ຫຼາຍຂຶ້ນແລ້ວ ຈາກຊື້ປາ 20,000 ໂຕ 30,000 ໂຕ ເຮົາກໍຫັນມາຊື້ 40,000 50,000. ບັນຫານີ້ກໍທຶນຮອນນີ້ແຫຼະ ເຮົາຂາດເຂີນວ່າຊະ ກໍຈຳເປັນໄດ້ກູ້ໄດ້ຢືມ ອອກມາໃນການໄປນຳໃຊ້ນຳ ເພາະວ່າມັນລະດູແລ້ງ.